ກາບສະບາຍດີ ສະຫວັດດີຈ້າ ສະບາຍດີພໍ່ໆແມ່ໆ FC ທີ່ໜ້າຮັກທຸກໆທ່ານ ສະບາຍດີ FC ຂອງບ່າວຕ້ອມສາວຈອຍ ສູ່ຄູ່ສູ່ຄົນ ບໍ່ວ່າຝັ່ງລາວ ຫຼື ຝັ່ງໄທເນາະພີ່ນ້ອງ. ມື້ນີ້ສາວຈອຍກໍຈະມາທັກທາຍສະບາຍດີພໍ່ໆແມ່ໆທຸກທ່ານນັ້ນລະຈ້າ ເພາະວ່າຫຼາຍມື້ແລ້ວເນາະພີ່ນ້ອງ ທີ່ສາວຈອຍບໍ່ໄດ້ລົງຄລິບ ຫຼາຍມື້ແລ້ວສາວຈອຍບໍ່ໄດ້ຖ່າຍຄລິບ ຫຼືວ່າອັບເດດບັນຍາກາດສະຖານທີ່ ຫຼືວ່າການໃຊ້ຊີວິດຂອງສາວຈອຍເນາະພີ່ນ້ອງ. ມື້ນີ້ສາວຈອຍກໍຈະມາທັກທາຍສະບາຍດີພໍ່ແມ່ອີກຄັ້ງພີ່ນ້ອງເອີຍ. ກໍຍ້ອນວ່າ ໜຶ່ງ ທີ່ສາວຈອຍບໍ່ໄດ້ລົງຄລິບກໍຄືບໍ່ມີສັນຍານນະພີ່ນ້ອງ, ສອງ ສາວຈອຍກໍບໍ່ໄດ້ໄປທາງໃດນະພີ່ນ້ອງ, ກໍມີແຕ່ຖ່າຍບໍລິເວນເຮືອນ ຫຼືວ່າໃນທຳມະຊາດ ຫຼືວ່າການໃຊ້ຊີວິດຂອງສາວຈອຍນັ້ນລະພີ່ນ້ອງ. ຢ່າຟ້າວເບື່ອ ຢ່າຟ້າວລຳຄານສາວຈອຍເດີພີ່ນ້ອງເດີ. ຊ່ວງນີ້ສາວຈອຍກໍບໍ່ຄ່ອຍວ່າງ ຍ້ອນວ່າລ້ຽງຫຼານໄປນຳພີ່ນ້ອງ. ຕອນນີ້ຫຼານກໍຍັງບໍ່ທັນໄດ້ຕື່ນດອກ ຍັງນອນຢູ່ພີ່ນ້ອງ. ຫຼານ ແລ້ວກໍລູກຂອງນ້ອງຊາຍຂອງສາວຈອຍນັ້ນລະພີ່ນ້ອງ. ກໍຕ້ອງກາບຂອບພະຄຸນທຸກທ່ານທີ່ໃຫ້ກຳລັງໃຈ ຄອມເມັນດີໆ ແລ້ວກໍໃຫ້ກຳລັງໃຈຄອຍຊັບພອດພໍ່ໆແມ່ໆ FC ທີ່ໜ້າຮັກທຸກທ່ານເນາະພີ່ນ້ອງ. ຖ້າວ່າສາວຈອຍຜິດພາດປະການໃດ ຫຼືວ່າເຮັດອັນໃດບໍ່ຖືກບໍ່ຕ້ອງ ເຮັດອັນໃດທີ່ບໍ່ເໝາະສົມ ສາວຈອຍກໍຕ້ອງຂໍໂທດນຳຫຼາຍໆເດີຈ້າ. ອັນນີ້ລະເພິ່ນວ່າພີ່ນ້ອງເອີຍ ຄົນເຮົານະ ຖ້າວ່າເຮົາມີ ເຂົາກໍນັບຍາດພີ່ນ້ອງເອີຍ, ຖ້າວ່າເຮົາບໍ່ມີ ເຂົາກໍທຳທ່າແບບບໍ່ຮູ້ຈັກເຮົາເນາະພີ່ນ້ອງເນາະ. ອັນນີ້ບໍ່ໄດ້ແບບຊິມາວ່າດາບອກດາມາເດີພີ່ນ້ອງເດີ. ອັນນີ້ສາວຈອຍມາເລົ່າຄ່າວໆໃນຄວາມເປັນຈິງຂອງຊີວິດສາວຈອຍພີ່ນ້ອງ, ໃນຄວາມເປັນຈິງຂອງຊີວິດສາວຈອຍພີ່ນ້ອງເອີຍ. ມື້ນີ້ສາວຈອຍກໍຂໍມາອອກ ມາເລົ່າເລື່ອງປະສົບການທີ່ຕົວເອງເຈີມາໝາດໆເລີຍພີ່ນ້ອງ. ທຸກມື້ນີ້ນະ ບໍ່ມີໃຜຈິງໃຈກັບເຮົາແທ້ເດີພີ່ນ້ອງເດີ. ຕໍ່ໜ້າເຮົານີ້ເວົ້າດີ ເວົ້າຫວານ ເວົ້າມ່ວນ ແລະ ພໍລັບຫຼັງພີ່ນ້ອງເອີຍ ເວົ້າທິດທາງທີ່ເຮົາບໍ່ດີ ທິດທາງລົບໆ ເວົ້າໃສ່ເຮົານະ ເວົ້າວ່າ ຈັ່ງຊັ້ນຈັ່ງຊີ້. ບັດຕໍ່ໜ້າເຮົານີ້ ໂອ້ຍ ເວົ້າດີເດ້ພີ່ນ້ອງ ເອົາໜ້າເອົາຕາ ດີຈັ່ງຊັ້ນ ດີຈັ່ງຊີ້ ໂອ້ ແບບນັ້ນແບບນີ້ ແບບເຮັດໃຫ້ເຮົາຕາຍໃຈພີ່ນ້ອງ ເຮັດໃຫ້ເຮົາເຊື່ອໃຈ ເຮັດໃຫ້ເຮົາແບບໄວ້ເນື້ອເຊື່ອໃຈ. ນີ້ລະເພິ່ນເວົ້າວ່າ ຍາມທຸກຢ່າເລົ່າໃຫ້ຄົນອື່ນຟັງພີ່ນ້ອງເອີຍ, ຍາມມີຢ່າບອກຄົນອື່ນ. ນີ້ລະເພິ່ນເວົ້າວ່າ ຍາມທຸກຢ່າໄປລະບາຍ ຢ່າໄປຊັກຟືນ ຢ່າໄປລົມ ຢ່າໄປປຶກສາກັບຄົນອື່ນພີ່ນ້ອງ. ບາງຄົນເພິ່ນກໍຮັບຟັງ ບາງຄົນເພິ່ນກໍບໍ່ຮັບຟັງພີ່ນ້ອງ, ມີແຕ່ເພິ່ນຊິສົມນ້ຳໜ້າເຮົາເທົ່ານັ້ນລະ. ນີ້ແຫຼະຊີວິດສາວຈອຍພີ່ນ້ອງ. ໃນຊ່ວງທີ່ນ້ອງຊາຍມີບັນຫານະພີ່ນ້ອງ, ສາວຈອຍກໍໄປເລົ່າສູ່ແບບໝູ່ຄູ່ຟັງຫັ້ນແຫຼະວ່າ ເຫດການເປັນແບບນີ້ແບບນີ້ ແລ້ວເຂົາກໍບອກ ສະແດງຄວາມເສຍໃຈນຳເດີ. ບັດແທ້ຈິງພີ່ນ້ອງ ໄປເວົ້າລັບຫຼັງເຂົາວ່າ ເອີຍ ຄຳໂງ່ ໂງ່ເນາະ ໂງ່ກໍໂງ່ແທ້ໂງ່ວ່າ ອັນນັ້ນແຫຼະສົມນ້ຳໜ້າພີ່ນ້ອງ. ກໍຕ້ອງຂອບໃຈທີ່ຄຳດູຖູກພີ່ນ້ອງເອີຍ ແລ້ວກໍຂອບໃຈທີ່ຄຳໃຫ້ຮູ້ວ່າຄົນໃດຈິງໃຈກັບເຮົາ ຄົນໃດບໍ່ຈິງໃຈກັບເຮົາພີ່ນ້ອງ. ໃຫ້ເບິ່ງຕອນທີ່ເຮົາທຸກລະກຳລຳບາກ ຕອນທີ່ເຮົາບໍ່ມີ ທຸກມື້ນີ້ນະ ບໍ່ມີໃຜຈິງໃຈກັບເຮົາແທ້. ຍາມທີ່ເຮົາຈົນນະ ບໍ່ມີໃຜມາສົນໃຈເດ້ພີ່ນ້ອງເດີ. ຍາມທີ່ເຮົາມີໜ້ອຍໜຶ່ງນີ້ ໂອ້ຍ ອີຫຼ້າ ອີເພງ ອີນາງ ເພິ່ນວ່າໃດ. ບັດແທ້ຈິງນະພີ່ນ້ອງເອີຍ ເພິ່ນຫວັງຜົນປະໂຫຍດກັບເຮົາຊື່ໆເດີ ຄົນທຸກມື້ນີ້. ອັນນີ້ກໍບໍ່ໄດ້ເໝົາລວມເດີພີ່ນ້ອງ, ຜູ້ໃດດີເຮົາກໍຕ້ອງຂອບໃຈ ຂອບຄຸນ, ຜູ້ໃດບໍ່ດີ ກໍຢາກເຕືອນຫຼາຍໆຄົນພີ່ນ້ອງ, ຢ່າໄວ້ເນື້ອເຊື່ອໃຈຄົນອື່ນຫຼາຍກວ່າຄົນຄອບຄົວ. ອັນນີ້ສາວຈອຍກໍຊິມາເວົ້າຊີ້ແຈງແບບຊີ້ພີ່ນ້ອງ. ນີ້ແຫຼະເພິ່ນເວົ້າວ່າ ຮູ້ໜ້າບໍ່ຮູ້ໃຈ, ບໍ່ມີໃຜດອກທີ່ຢາກໃຫ້ເຮົາດີນະພີ່ນ້ອງ, ບໍ່ມີໃຜຢາກໃຫ້ເຮົາໄດ້ດີກວ່າຄົນອື່ນພີ່ນ້ອງເອີຍ, ມີແຕ່ເຂົາຢາກຍ່ຳຢີ ຢາກທຳລາຍເທົ່ານັ້ນລະ. ອັນນີ້ເລື່ອງນີ້ກະຢາກ ສາວຈອຍຮູ້ຫຼາຍໆຢ່າງພີ່ນ້ອງ ສາວຈ້ອຍຮູ້ໃນຫຼາຍຢ່າງວ່າຄົນໃດທີ່ຈິງໃຈກັບເຮົາ ຄົນໃດທີ່ບໍ່ຈິງໃຈ. ຕອນທີ່ສາວຈ້ອຍຕົກລະກຳລຳບາກນີ້ແຫຼະພີ່ນ້ອງ ສາວຈ້ອຍຈຶ່ງຮູ້ວ່າ ຄົນທີ່ເຮົາເຄີຍຢູ່ນຳກັນ ຄົນທີ່ເຮົາເຄີຍຊ່ວຍເຫຼືອກັນ ຄົນທີ່ເຮົາ ຄອບຄົວຂອງສາວຈ້ອຍເຄີຍໄປຊ່ວຍເຫຼືອ ເຄີຍໄປເຮັດນັ້ນເຮັດນີ້ໃຫ້ ບັດແທ້ຈິງ ບັດສາວຈ້ອຍຕົກແມ່ນບໍ່ພີ່ນ້ອງ ບັດຄອບຄົວຂອງບ່າວຕ້ອມສາວຈ້ອຍຕົກລະກຳລຳບາກ ເຂົາບໍ່ຫຼຽວເບິ່ງເລີຍພີ່ນ້ອງ ເຂົາບໍ່ຫຼຽວເບິ່ງ ເຂົາບໍ່ໃສ່ໃຈ ເຂົາບໍ່ເຮັດຄືເຮົາເຮັດກັບເຂົານະພີ່ນ້ອງ. ອັນນີ້ລະເພິ່ນວ່າ ເຮົາໃຫ້ເຂົາ 100 ແຕ່ເຂົາຕອບແທນເຮົາແຄ່ 30% ບໍ່ຮອດ 50% ເດ້ພີ່ນ້ອງ ແຄ່ 30% ຊື່ໆ. ນີ້ລະພີ່ນ້ອງ ກະຄລິບນີ້ເນາະ ສາວຈ້ອຍກະຊິມາເລົ່າແບບ ມັນກະອາດຈະເປັນໄຮ້ສາລະນະພີ່ນ້ອງ. ຖ້າວ່າຜູ້ໃດທີ່ເຈີເຫດການຄືສາວຈ້ອຍ ກໍຄືວ່າມີປະໂຫຍດ. ຖ້າວ່າຄົນໃດທີ່ແບບລາບລື່ນໄປ ກໍຍິນດີນຳ. ຄົນທີ່ແບບຊີວິດຄູ່ລາບລື່ນ ຫຼືວ່າຊີວິດຄອບຄົວລາບລື່ນ ລວຍແບບຮັ່ງມີເປັນດີ ກໍຂອບໃຈພີ່ນ້ອງ ກໍຂອບຄຸນ. ແຕ່ວ່າຄົນໃດທີ່ເຈີບັນຫາຄືສາວຈ້ອຍ ກໍຄືວ່າຄລິບນີ້ເປັນປະໂຫຍດພີ່ນ້ອງ. ຖ້າວ່າຄົນໃດທີ່ຍັງບໍ່ທັນໄດ້ເຈີ ກໍຍິນດີນຳເດີພີ່ນ້ອງເດີ. ແຕ່ສາວຈ້ອຍເຈີແບບໝາດໆເລີຍ ເຈີແບບຄົນທີ່ໄວ້ເນື້ອເຊື່ອໃຈພີ່ນ້ອງ ເຄີຍຕັກແກງແບ່ງແຈ່ວ ຄົນທີ່ເຄີຍ ຄືວ່າຄືອ້າຍຕ້ອມເນາະ ເພິ່ນກໍເຄີຍໄປຊ່ວຍເຫຼືອ ເຄີຍໄປເຮັດນັ້ນເຮັດນີ້ໃຫ້ຫັ້ນນະ ເຄີຍຢິບຍື່ນໃຫ້ແບບ ແຕ່ອັນນີ້ກໍບໍ່ໄດ້ວ່າມາທວງບຸນຄຸນເດີພີ່ນ້ອງ ໃຫ້ຄິດວ່າຄົນທີ່ເຮົາເຮັດດີນຳ ເຮົາຊ່ອຍເຫຼືອເຂົາ 100% ແລ້ວກໍເຮົາຫວັງດີກັບເຂົາ ເຮົາເອົາໃຈໄປແລກໃຈພີ່ນ້ອງ ໃຫ້ 100 ແຕ່ວ່າເຂົາກັບມາຫາເຮົານະ ເຂົາເຮັດດີກັບເຮົານະ ແຄ່ 30%. ອັນນີ້ ມື້ນີ້ເຮົາກໍຈະມາເບິ່ງບັນຍາກາດຕອນເຊົ້າໆນະພີ່ນ້ອງ. ມື້ນີ້ກໍຄືວ່າ ຮູ້ສຶກວ່າມີໝອກອ້ອມດ້ວຍພູເຂົາພີ່ນ້ອງ ພູເຂົາຫີນປູນ ກໍຄືວ່າທຳມະຊາດງາມແຮງ. ອັນນີ້ກໍຈະເປັນທາງໂຊນເຮືອນຄົວ ແລ້ວກໍຈະເປັນ ຕໍ່ໜ້າເຮົານີ້ກໍຈະເປັນໝູ່ບ້ານ ບ້ານນາດີເນາະພີ່ນ້ອງ. ອັນນີ້ກໍຈະມີຕົ້ນໄມ້ໃບຫຍ້າພີ່ນ້ອງ ກໍເລີ່ມຫ່ຽວແຫ້ງແລ້ວ ເພາະວ່າຍັງບໍ່ມີຝົນໃສ່ເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາກ່ຽວເຂົ້າເສັດສິ້ນເປັນທີ່ລຽບຮ້ອຍ ກະຕົ້ນໄມ້ໃບຫຍ້າຂອງເຮົາກໍຄືວ່າຫ່ຽວເບິດແລ້ວພີ່ນ້ອງເອີຍ. ບັນຍາກາດ ວິວຫຼັກລ້ານພີ່ນ້ອງ. ຖ້າວ່າຜູ້ໃດ ພີ່ນ້ອງຝັ່ງໄທຢາກມາທ່ຽວບ້ານນາດີເນາະພີ່ນ້ອງ ກະເປັນແບບຊີ້ລະພີ່ນ້ອງເອີຍ. ບັນຍາກາດຕອນເຊົ້າໆ ອັນນີ້ກໍຈະເປັນຕອນເຊົ້າໆເດີພີ່ນ້ອງ. ອັນນີ້ 6 ໂມງ 10 ນາທີເນາະພີ່ນ້ອງເນາະ. ຕອນເຊົ້າໆ ສາວຈ້ອຍລຸກມາໜຶ້ງເຂົ້າ. ອັນນີ້ກະ ພີ່ນ້ອງ ຕອນນີ້ສາວຈ້ອຍກໍມາຮອດປ່າແລ້ວເນາະພີ່ນ້ອງເນາະ. ກະບ່ອນທີ່ຫາຂຸດກະປູຄົວຫອຍພີ່ນ້ອງ ຫາກົບຫາຂຽດ. ມາຫາຂຸດກະປູອີກແລ້ວ. ມື້ນີ້ເຮົາກໍມາຫາຂຸດກະປູກັບນ້ອງສາວເນາະພີ່ນ້ອງເນາະ. ເອີຍ ພີ່ນ້ອງເອີຍ ເບິ່ງບ່ອນເຮົາຂຸດກະປູກະຍັງບໍ່ທັນໄດ້ພີ່ນ້ອງ ກະຫາກັນໄດ້ກະປູສອງໂຕ. ຖ່າຍ ຖ່າຍເດີ. ມາພີ່ນ້ອງ ມື້ນີ້ສາວຈ້ອຍກໍຈະມາເອົາຜັກ ນີ້ມາເບິ່ງໃກ້ໆ ຜັກອີສົມເນາະພີ່ນ້ອງ ຈະເປັນປີໜຶ່ງເນາະພີ່ນ້ອງ ປີລະຄັ້ງ. ຖ້າວ່າເບິດແລ້ວກໍຄືເບິດເລີຍພີ່ນ້ອງ ມັນກໍຈະແກ່ໄປເລີຍຫັ້ນນະ. ເຮົາກໍສາມາດບໍ່ ຖ້າມັນແກ່ມັນກໍຈະສົມແຮງພີ່ນ້ອງ. ອັນນີ້ກໍຈະເປັນຜັກອີສົມ ສາວຈ້ອຍມາເກັບຜັກມາໜຶ້ງພີ່ນ້ອງເອີຍ ແລ້ວກໍໄປຂຸດກະປູກັບນ້ອງສາວອີກ. ເປັນຜັກທຳມະຊາດເດີພີ່ນ້ອງເດີ. ຄິດຮອດນະພີ່ນ້ອງ ຄິດຮອດປູ່ ຄິດຮອດຍ່າ ຄິດຮອດພໍ່ ຄິດຮອດແມ່ແຕ່ກີ້ແຕ່ກ່ອນພີ່ນ້ອງ. ແມ່ເຖົ້າພໍ່ເຖົ້າພາສາວຈ້ອຍມາເອົາຜັກອັນນີ້ແຫຼະ ຈະເປັນຜັກທຳມະຊາດພີ່ນ້ອງເອີຍ. ແມ່ນມັນໂຕບໍ່ໄດ້ນະ. ມາເບິ່ງໃກ້ໆເລີຍ ມາເບິ່ງລວມໆພີ້. ນີ້ແຫຼະພີ່ນ້ອງ ອັນນີ້ຈະມັນເກີດທຳມະຊາດຕາມໄຮ່ຕາມນາ ມັນບໍ່ແມ່ນວ່າຊິມີເບິດເດ້ພີ່ນ້ອງ ກໍເປັນບາງພື້ນທີ່ອະພີ່ນ້ອງເອີຍ ເປັນບາງພື້ນທີ່ຈ້າ. ເອົາ ພີ່ນ້ອງ ຕອນນີ້ເຮົາກະກຳລັງເດີນທາງກັບບ້ານເນາະພີ່ນ້ອງ ມາເບິ່ງກະປູກ່ອນ ວ່າຜູ້ໃດໄດ້ໜ້ອຍໄດ້ຫຼາຍ. ຫຼັງຈາກທີ່ໄປຂຸດກະປູພີ່ນ້ອງ ມາຮອດເຮືອນກະເຫັນໜ້າຫຼານໆ ສາວຈ້ອຍກະດີໃຈ ແລ້ວກະເຊົາເມື່ອຍຄາທີ່ເລີຍພີ່ນ້ອງ. ອັນນີ້ກະເປັນນ້ອງນາວິນ ນ້ອງລິສາ ນ້ອງລິສາພີ່ນ້ອງ. ອັນນີ້ກະເປັນນ້ອງເດມອນ ເດມອນກະລູກຂອງນ້ອງສາວພີ່ນ້ອງ ນ້ອງເພິ່ນໜ້າຮັກແຮງ. ຕອນນີ້ສາວຈ້ອຍກໍມາແຕ່ຂຸດກະປູເປັນທີ່ລຽບຮ້ອຍແລ້ວພີ່ນ້ອງ ກໍມາຮອດເຮືອນຮອດຊານ. ຄລິບນີ້ເນາະພີ່ນ້ອງ EP ນີ້ສາວຈ້ອຍກໍໄດ້ມາແນະນຳຫຼານໆທີ່ໜ້າຮັກ ນ້ອງລິສາ ນາວິນເນາະພີ່ນ້ອງ. EP ນີ້ສາວຈ້ອຍກໍຄືຊິໄດ້ຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະຫວັດດີຈ້າ ນ້ອງໆ. ປ້າ ນ້ອງລິສາຄຳຮູ້ແຮງພີ່ນ້ອງເອີຍ ພຸ້ນນະ ນາວິນ.